ພໍ່ລາວເສຍແຕ່ປີ 2020 ພໍ່ລາວເສຍ ແຕ່ລາວຍັງນ້ອຍ. ດຽວນີ້ກະ 2026 6 ປີແລ້ວເນາະ. ໂດຍ. ນີ້ດິນເຈົ້າເບິດເລີຍບໍ່ ສະອາດ ຕົງນີ້ນະ? ດິນຂອງເຈົ້າຂອງຜູ້ອັນແມ່ຕູ້ຫັ້ນແຫຼະ ດິນລາວໝົດເລີຍ. ອໍ ແມ່ນແຕ່ເທິງ ແຕ່ລຸ່ມພຸ້ນໄລ່ຂຶ້ນມາແມ່ນພີ້ເລີຍ. ນີ້ດິນຂອງລູກລາວຕົວນີ້. ນີ້ດິນລາວ. ແຕ່ວ່າເວົ້າເຖິງນີ້ກໍ ມັນບໍ່ແມ່ນດິນ. ພີ່ນ້ອງເນາະ ເປີດພາບມາກະມາຢູ່ໜ້າບ້ານຂອງທາງນ້າບ່າວຂອງທາງນ້ອງປັອບ ອີກຄົນໜຶ່ງເນາະ ພີ່ນ້ອງເນາະ. ເປັນນ້າບ່າວຂອງທາງຍາດທາງພໍ່ເນາະ ພີ່ນ້ອງເນາະ. ທີ່ວ່າທາງນ້ອງເພິ່ນໄດ້ນອນຢູ່ນີ້ນະ ພີ່ນ້ອງເນາະ, ນອນຢູ່ໃຕ້ຕາລ່າງກັບທາງແມ່ຕູ້ເນາະ ຫຼືວ່າກັບທາງຍ່ານະ ພີ່ນ້ອງເນາະ. ມື້ນີ້ກະຄືເກົ່າເນາະ ທາງນ້ອງປັອບກະໄປເຮັດວຽກເຮັດງານ ຊ່ວງຄ່ຳໆແລງໆພຸ້ນແຫຼະນະ ທາງນ້ອງເພິ່ນເດີນທາງມາກັບ ພີ່ນ້ອງເນາະ. ວ່າຊິເຂົ້າມາຫາທາງແມ່ລາວ ແຕ່ວ່າບໍ່ຮູ້ວ່າຊິຢູ່ຫຼືບໍ່ ອັນນີ້ກັບ ພີ່ນ້ອງເນາະ. ຕິດຕາມເບິ່ງນຳກັນເນາະ ພີ່ນ້ອງເນາະ. ຖ້າວ່າບໍ່ຢູ່ກໍແມ່ນວ່ານີ້ແຫຼະ ພີ່ນ້ອງ ເຮົາກະຖາມເບິ່ງທາງນ້າບ່າວອີກຝ່າຍໜຶ່ງເນາະ ມາຮູ້ຈັກນຳກັນອີກເນາະ ພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນນະ ພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມ ຢູ່ທີ່ບ້ານສະກີພີນເນາະ ສະກີພີນໃຫຍ່ ຂຶ້ນກັບເມືອງເຊໂປນ ແຂວງສະຫວັນນະເຂດເນາະ. ມື້ນີ້ສະພາບອາກາດເນາະ ພີ່ນ້ອງເນາະ ກະຖືວ່າແດດມື້ນີ້ກະແດດຮ້ອນເອົ້າແຕ່ເຊົ້າໆ ມື້ນີ້ກະ ພີ່ນ້ອງເນາະ. ຟ້າຝົນນີ້ຊົງຊິບໍ່ຄືແລ້ວລະ ພີ່ນ້ອງເອີຍ ຊົງຊິບໍ່ຕົກແລ້ວລະບາດນີ້ເນາະ. ເອົາ ຫັ້ນແຫຼະ ພີ່ນ້ອງເອີຍ ດຽວໄປເບິ່ງກ່ອນເນາະ ຢູ່ບໍ່ເນາະ ທາງແມ່ລາວນີ້ ພີ່ນ້ອງ ແມ່ນ້ອງປັອບ. ວ່າຊິເຂົ້າໄປຫາພະລັກນ້ອຍ ພີ່ນ້ອງເອີຍ ແຕ່ວ່າມັນມີແຕ່ເດັກນ້ອຍໂລດ ບໍ່ຊຽງບໍ່ກ້າຖ່າຍນະ ຢ້ານດຽວຊ່ອງປິວ ພີ່ນ້ອງເອີຍເນາະ. ໂອ້ ໂດຍ ເອົາ ອັນນີ້ກະຊິແມ່ນນ້າບ່າວເດ້ທາງນີ້ກະເນາະ. ໂດຍ ສະບາຍດີ ສະບາຍດີອ້າຍເດີ. ສະບາຍດີ. ອັນນີ້ເຄີຍເບິ່ງ ເຄີຍຕິດຕາມຢູ່ທາງບ່າວບຸນສາລະວັນເນາະ. ກ່ອນໜ້າພຸ້ນລະ ພີ່ນ້ອງ ເຄີຍຊ່ວຍເຫຼືອເບື້ອງຕົ້ນຢູ່ເນາະ. ໂດຍ. ເອົາໄປເອົາມາເປັນທາງນ້ອງປັອບນີ້ເຈົ້າກໍເນາະ. ໂດຍ. ໂດຍ ເອົາໃສ່ເບິ່ງກ່ອນເດີ ຂໍອະນຸຍາດເດີ ເຮົາ ໂດຍ ໜີບໄມກ່ອນ. ໂດຍ ທາງອ້າຍນັ້ນເປັນແບບໃດກໍກ່ຽວກັບທາງນ້ອງປັອບນີ້? ເປັນຫຼານ. ແຕ່ວ່າເຈົ້ານັ້ນເປັນທາງພໍ່ລາວຊັ້ນບໍ່? ໂດຍ ເປັນພໍ່ລາວຫັ້ນເປັນອ້າຍ. ເຮົາລະເປັນນ້ອງ. ອໍ ເຈົ້ານີ້ເປັນນ້ອງອັນພໍ່ນ້ອງປັອບ. ໂດຍ. ໂອ້ ໂດຍ ໂດຍ ກໍຊິ ພໍ່ລາວເສຍແຕ່ປີ 2020 ພໍ່ລາວເສຍ ແຕ່ລາວຍັງນ້ອຍ. ດຽວນີ້ກະ 2026 6 ປີແລ້ວເນາະ. ໂດຍ. 5-6 ປີເດ້. ສ່ຳລູກເຮົາຜູ້ນ້ອຍແຫຼະ. ສ່ຳຜູ້ນີ້ບໍ່? ໂດຍ ອັນພໍ່ລາວເສຍຫັ້ນ ອາຍຸລູກເຮົານີ້ 6 ປີ ລາວກໍ 6 ປີຄືກັນ. ລູກພໍ່ລາວເສຍ. ໂດຍ ໂດຍ. ເອົາ ກະອັນສົງໄສຊົງຊິບໍ່ມີໃຜຢູ່ແລ້ວເນາະອ້າຍເນາະ. ໂດຍ ເຮືອນງຽບມິດສະໝ້ອຍສະໝີຢູ່. ທາງແມ່ລາວນີ້ກໍບໍ່ໄດ້ຢູ່ບໍ່ອ້າຍ? ໄປສົ່ງແຮງເສຍຫຍ້າເຂົາ ເສຍຫຍ້າມັນຕົ້ນ. ສົ່ງແຮງເສຍຫຍ້າ. ໂອ້ ໂດຍ 11 ໂມງກໍກັບເມືອລະ. ຊ່ວງ 11 ໂມງຈັ່ງກັບມາເນາະ. ໂດຍ. ທາງນ້ອງປັອບນີ້ກໍໄປເຮັດວຽກເຮັດງານອັນຄືເກົ່າລາວກໍເນາະ. ໂດຍ. ໂດຍ ໂດຍ ເອົາ ບໍ່ເປັນຫຍັງກັນເນາະ ດຽວມາຮູ້ຈັກກັບທາງອ້າຍນີ້ກໍໄດ້ ພີ່ນ້ອງ ຄັ້ງແລກ. ອັນຫ້ອງນ້ຳເຈົ້າບໍ່ນີ້ນະ? ໄປລຸກ ລຸກຂຶ້ນກ່ອນລູກລະ. ໂດຍ ອັນວ່າຊິຂຸດນີ້ຫັ້ນ ເຂົາວ່າຊິໃຫ້ອັນເຮັດຫ້ອງນ້ຳ ວ່າບໍ່ເຫັນເຂົາຊິໃຫ້ເລີຍ. ມີແຕ່ຂຸດເມື່ອຍແລ້ວລະ ອັນນີ້ໄດ໋. ໂດຍ. ແຕ່ວ່າເວົ້າເຖິງຄັນຊື້ມີງົບນີ້ ເອົາຊື້ທໍ່ລົງນີ້ກໍໄດ້ເຮັດຫ້ອງນ້ຳເດ້ນີ້ເນາະ. ໂດຍ. ເຮົາຂຸດໄວ້ແລ້ວ. ງົບເສຍ ລູກເປັນປ່ວຍໄຂ້ຫຼັງນັ້ນແຫຼະ. ດຽວນີ້ກໍຍັງຕິດຕີຢູ່. ໂດຍ ໂດຍ. ອັນວ່າອັນລູກສາວແມ່ນບໍ່ຜູ້ນັ້ນ? ໂດຍ ນ້ອງແອນ ຜູ້ອັນທີສາມ ມັນໄກ ຜູ້ທີສາມ ໂດຍ ລວມທັງເງິນບ່າວບຸນແດ່ ສະພານບຸນໃຫ້ ແລະຜູ້ໃຫຍ່ ລາວເສຍແຕ່ເຫິງນະບໍ່ອ້າຍ? ໂທດເດີລູກ ວັນທີ 7 ເດືອນ 3 ທີ່ຜ່ານມານີ້ບໍ່? ໂດຍ ເອົ້າ ຍັງຫາກະຜ່ານມາປະມານເດືອນປາຍນີ້ ນີ້ເນາະ ໂດຍ ລາວເກີດແກ່ກ່ຽວກັບໂລກໄພໄຂ້ເຈັບລາວນີ້ບໍ່? ໂລກ ກ່ຽວກັບຫຍັງ? ໄຂ້ຫຼັງ ໝາກໄຂ້ຫຼັງ ໂດຍ ແບບມັນຂຶ້ນແຮງແລ້ວມັນເປັນບວມໝົດ ກະໂຕຕີນມືນີ້ບວມໝົດ. ໝາກໄຂ່ຫຼັງ ຄັນຊິເວົ້າກໍຄືໄຕຫັ້ນແຫຼະເນາະ ໂດຍ ຄັນວ່າມັນຂຶ້ນມານີ້ມັນເບັງບວມເນາະ ໂດຍ ມັນແບບ ມັນບໍ່ໄດ້ໄປຖ່າຍແລ້ວນະ ແບບນັ້ນ ເບັງບວມແຂ້ງຂານີ້ຄືໄຂ່ຂຶ້ນແລ້ວເນາະ ໂດຍ ເພາະວ່າເຮົາເຄີຍ ມີຮູບລາວກໍຍັງມີຢູ່ ໂອ້ ໃຊ່ຫັ້ນ ເບິ່ງນະ ເຮົາກໍບໍ່ໄດ້ເຄີຍເຂົ້າມາຈັກເທື່ອ ແຕ່ວ່າຕິດຕາມຢູ່ໃນຊ່ອງບ່າວບຸນ ສາລະວັນ. ໂອ້ ທ້ອງເບັງອັນນີ້ເນາະ ໂດຍ ໜ້າຕາກໍເບັງ. ເບັງບວມເລີຍອັນນີ້ເນາະ ໂດຍ ແບບກິນຫຍັງກໍບໍ່ລົງບໍ່ອ້າຍ? ໂດຍ ມັນຍາກກັບໂລກໄພໄຂ້ເຈັບນີ້ເນາະ ມັນ ໂດຍ ບໍ່ເລືອກພີ່ນ້ອງ ບໍ່ວ່າເດັກ ບໍ່ວ່ານ້ອຍ ບໍ່ວ່າຜູ້ໃຫຍ່ ຜູ້ເຖົ້າຜູ້ໂອ. ຕອນນີ້ທາງອ້າຍ ອັນຢູ່ນຳກັນຈັກຄົນຊະ? ລູກເຕົ້າມີຈັກຄົນຕອນນີ້? ລູກນັ້ນຍັງສາມ ແລ້ວກໍມີແມ່ຜູ້ໜຶ່ງ ແລ້ວກໍເມຍ ແລ້ວກໍຫຼານຢູ່ນຳເຮົາຜູ້ໜຶ່ງຫັ້ນ ລູກອ້າຍຫັ້ນ ນ້ອງປັອບຫັ້ນ ໂດຍ ໂດຍ ຢູ່ຫັ້ນລະ ລວມເປັນແປດຄົນ. ແຕ່ວ່າອັນທາງລູກນະມີຢູ່ສາມຄົນເນາະ ໂດຍ ສາມ ຫົກ ເຈັດຄົນນີ້ແຫຼະ ທາງຫຼານນະ ໂດຍ ໂດຍ ເອົາ ນີ້ແຫຼະ ອັນຍ່າງມາເຮືອນເຈົ້າພິກກໍໄດ້ເນາະ ໂດຍ ນີ້ພີ່ນ້ອງ ອັນແຖວນີ້ນີ້ດິນເຈົ້າເບິດເລີຍບໍ່ ສະອາດ ແຖວນີ້ນະ? ດິນນັ້ນຂອງເຈົ້າຂອງຜູ້ອັນແມ່ຕູ້ຫັ້ນແຫຼະ ດິນລາວໝົດເລີຍ. ໝ່ອງເຮືອນເຈົ້າປຸກນີ້ກໍແມ່ນບໍ່? ແມ່ນ ມີແຕ່ຢູ່ ມາອາໄສຊື່ໆ. ດິນອັນທີ່ແມ່ຕູ້ທີ່ວ່າບ່າວບຸນຖາມຫັ້ນບໍ່? ແມ່ນ. ທີ່ວ່າອັນຢາກຖາມຊື້ອັນທາງກ່ຽວກັບເຂດນ້ອງປັອບນີ້ບໍ່? ໂດຍ ແມ່ນດິນຂອງເພິ່ນ. ອໍ ແມ່ນ ແຕ່ເທິງ ແຕ່ລຸ່ມພຸ້ນໄລ່ຂຶ້ນມາແມ່ນພີ້ເລີຍ. ນີ້ດິນຂອງລູກລາວໂຕນີ້. ນີ້ດິນລາວ ແຕ່ວ່າເວົ້າເຖິງນີ້ກໍມັນບໍ່ແມ່ນດິນເຮົາເນາະ. ໂດຍ. ໂອ້ ເພິ່ນກໍໃຫ້ຢູ່ ມາຢູ່ອາໄສ ແຕ່ດິນຂອງເພິ່ນ. ຈັກປີແລ້ວເຈົ້າປຸກເຮືອນຢູ່ນີ້ນະ? ຢູ່ນີ້ແມ່ນບໍ່? ດົນແລ້ວ ແຕ່ປີ 2006 ແລ້ວຂຶ້ນມາ. ແຕ່ວ່າເຂົາເວົ້າເຖິງລະເທື່ອກະ ຖ້າສົມມຸດເວົ້າແນວຮ້າຍນີ້ກະ ເຖິງເທື່ອວ່າລາວບໍ່ໃຫ້ຢູ່ນີ້ ເຮົາກໍຈຳເປັນເດ້ນີ້ເນາະ. ໂດຍ ຫຼືວ່າຈັ່ງໃດອ້າຍ? ຈຳເປັນແລ້ວ ຄັນເພິ່ນຊິບໍ່ໃຫ້ຢູ່ ຈຳເປັນຊິຫາແລ້ວ ຊິເຮັດແນວໃດ? ແຕ່ວ່າຖ້າເຮົາມີເງິນຈຳນວນພໍເນາະ ຖ້າວ່າຢາກໃຫ້ຄອບຄອງສິດຂອງເຮົາ ກະເຮົາເກັບເງິນແລ້ວເຮົາຊື້ນຳລາວຕໍ່ຢູ່ນີ້ເລີຍເນາະ. ໂດຍ. ແທກເອົາແບບຊີ້ ຊື້ນຳລາວຕໍ່ເລີຍ ເທົ່ານັ້ນ ໂດຍ ເທົ່ານີ້ ເຮົາຢູ່ເຮືອນເລີຍຊີ້ເນາະ. ໂດຍ. ຖ້າມີຫັ້ນ. ໂດຍ. ລາວເຄີຍມາບອກໃຫ້ອອກໄປຢູ່ບໍ່ຊະ? ບໍ່ ບໍ່ເຄີຍ. ບໍ່ເຄີຍບໍ່? ໂດຍ. ສະແດງວ່າແມ່ຕູ້ນີ້ດີເດ້ຊະເນາະ. ໂດຍ ດີຢູ່. ໂອ້ ແມ່ນເບິດເລີຍນີ້ເນາະ. ໂດຍ. ອ້າໂທ້ ໄລ່ມາແຕ່ລຸ່ມພຸ້ນແຫຼະພີ່ນ້ອງ ເຮືອນແມ່ນ້ອງປັອບ ດຶງຂຶ້ນມາພີ້ເບິດເລີຍ. ເອົ້າ ດິນອັນ ເວົ້າໂທດນຳ ດິນນຳທາງພໍ່ແມ່ ແບບທາງແມ່ຕູ້ນີ້ບໍ່ໄດ້ມີ? ບໍ່ມີ ແບບບໍ່ແມ່ນບ້ານເຮົາ ບ້ານເຮົາຢູ່ຫັ້ນ ບ້ານເກີດຫັ້ນຢູ່ບ້ານໂພນໄຮ. ພໍແລ້ວຊະເນາະ. ໂດຍ. ໂອ້ ເລີຍອັນເຮົາເຂົ້າອັນຄຣິສຕຽນນີ້ ກໍລະຍ້າຍຢູ່ມາພີ້. ເຂົ້າຄຣິສຕຽນກໍເລີຍມາຍົກຍ້າຍມາຢູ່ພີ້ເນາະ. ໂດຍ ມາຢູ່ນຳເພິ່ນ ປຸກຢູ່ພີ້ເລີຍເນາະ. ໂດຍ. ວ່າເປັນຄົນບ້ານເກີດເມືອງນອນຢູ່ນີ້ໃຄແນ່ ອັນນີ້ແບບຍົກຍ້າຍມາເບິດ ຕັ້ງແຕ່ທາງແມ່ຕູ້ຫຍັງມາຢູ່ນີ້ເບິດເລີຍເນາະ. ໂດຍ. ເປັນຄົນຍົກຍ້າຍ ຄັນຊິເວົ້າເນາະ. ໂດຍ. ບໍ່ແມ່ນຄົນພື້ນທີ່. ແຕ່ວ່າກໍຢູ່ຫຼາຍປີແລ້ວເນາະ. ຢູ່ນຳແມ່ ແມ່ພາໄປກໍໄປ ແຕ່ເຮົາຍັງນ້ອຍຢູ່. ກໍເລີຍ ພໍ່ປະແຕ່ຍັງນ້ອຍ. ມີແຕ່ຜູ້ດຽວແມ່ນີ້ລ້ຽງ. ເຈົ້າຫັ້ນບໍ່? ໂດຍ. ເອົ້າ ຄືວ່າຈັ່ງຊັ້ນ ເປັນຈັ່ງໃດນະ? ພໍ່ປະແຕ່ຍັງເຮົາບໍ່ຮູ້ຫຍັງເລີຍ ຫຼຸດລື່ນ ລູກເຮົານີ້ ພໍ່ປະຫັ້ນ ກໍເລີຍຜູ້ດຽວແມ່ລ້ຽງ. ແມ່ເປັນຄົນລ້ຽງເນາະ. ໂດຍ. ເອົາ ພໍຮູ້ສາເຫດຢູ່ບໍ່ ເປັນຫຍັງລາວຄືປະ ຄືອັນນີ້ນະ? ບໍ່ຮູ້ເລີຍ. ບໍ່ໄດ້ຖາມທາງຜູ້ແມ່ຕູ້ລາວບໍ່? ບໍ່. ລາວກໍເປັນຄົນບ້ານດຽວກັນນີ້ບໍ່? ພໍ່ບໍ່? ໂດຍ. ຄົນບ້ານອື່ນ. ຊຸມື້ນີ້ລາວຍັງມີຊີວິດຢູ່ຢູ່ບໍ່ຊະ ຊຸມື້ນີ້? ຍັງມີຢູ່. ຍັງຢູ່ບ້ານພຸ້ນບໍ່? ພຸ້ນໄຮ່ພຸ້ນບໍ່? ຢູ່ບ້ານໝາກໝູ່ລະ ເອົາເມຍໃໝ່. ແຕ່ວ່າບໍ່ໄດ້ເຄີຍພົບເຈີເຫັນໜ້າເຫັນຕາກັນບໍ່ອ້າຍ? ເຄີຍ ໄປອັນ ຕັ້ງແຕ່ເຮົາຍ້າຍຢູ່ພີ້ ອັນຕອນອ້າຍເຮົາເສຍລະໄປເທື່ອໜຶ່ງ. ເຄີຍເຫັນໜ້າຕາລາວຢູ່ເນາະ? ເຫັນຢູ່ຕອນຍັງ. ເນາະ ເອົາ ເວົ້າແຕ່ມັນຫຼາຍເນາະ ເລື່ອງປະຫວັດກະ ລຳບາກຫຼາຍ. ແຕ່ວ່າເຮືອນຊານນີ້ກະໂອເຄຢູ່ເນາະ ຢູ່ກະຫຼັງໃຫຍ່ຢູ່ເນາະ. ໂດຍ. ປຸກເອງບໍ່ອ້າຍ ຫຼັງນີ້ກະ? ນີ້ກະໝູ່ເຮັດຊ່ອຍເດ້. ຫຼັງ ບໍ່ໄດ້ເສຍເງິນຈັກກີບເລີຍ ໝູ່ເຮັດຊ່ອຍໃຫ້ຊື່ໆ. ຄືດີແທ້ ວ່າເປັນແນວໃດ ຄືວ່າປຸກຊ່ອຍ? ບໍ່ມີ ແຕ່ມີໝູ່ຫັ້ນ ແບບໝູ່ຖືກກັນອີ່ຫຼີຫັ້ນ ແຕ່ໝູ່ໃຫ້ເຮັດຊ່ອຍໃຫ້ຊື່. ແບບວ່າເພິ່ນອັນນີ້ເນາະ. ໂດຍ. ເພິ່ນຊ່ອຍເນາະ. ບ້ານສະກີນ້ອຍລາວຢູ່. ຕ່າງຮັກແພງກັນເບິ່ງແຍງກັນເນາະ. ແຕ່ກີ້ຫັ້ນເງິນມັນຍັງຖືກຢູ່ ແລ້ວກະແຕ່ໄມ້ກະມັນບໍ່ແພງ ແຕ່ກີ້ເຂົາເລື່ອຍຫັ້ນ. ຄັນດຽວນີ້ຄືຊິບໍ່ໄດ້ແລ້ວ. ໂອ້ ບໍ່ໄດ້ ລູກກໍເປັນໄຂ້ ໜັກ ລ້ຽງຫຼານແດ່ ແນວເນາະ. ເອົາ ຢູ່ຮັບກ່ອນກໍໄດ້ເນາະ. ໂດຍໆ. ເອົາ ນັ້ນແຫຼະພີ່ນ້ອງເອີຍ ທາງນ້ອງປັອບກະລຸ້ນຂ່າວດີທາງທີ່ດິນເນາະ. ໂອ້ຍເນາະ ເປັນຈັ່ງໃດນີ້ເນາະ. ອັນທາງລ່າງນັ້ນ ທາງແມ່ຕູ້ຊັ້ນບໍ່ນອນ? ໂດຍ. ນອນກັບໃຜກໍ? ກັບຫຼານນ້ອງປັອບຫັ້ນແຫຼະ. ຢູ່ກັບນ້ອງປັອບ. ບໍ່ກ້າ ແມ່ບໍ່ກ້ານອນຢູ່ເທິງ ວ່າຝົນຕົກ ອັນຝາດັງມັນຢ້ານນະ. ໂອ້ ອ້າຍເນາະ ແຕ່ວ່າມັນເນາະ ພື້ນຕ່ຳຊິ ບໍ່ມີງູມີຫຍັງບໍ່ອ້າຍ? ບໍ່ໄດ້ເຫັນຫຍັງບໍ່? ບໍ່ມີ. ໂອ້ ຄືແບບຄືນັ້ນຊ່ຳເນາະ ມັນພື້ນມັນຕ່ຳຫັ້ນນະ. ໂດຍ. ນັ່ງນີ້ກ່ອນກໍໄດ້ ຕຽງເຮັດໃໝ່ບໍ່ນີ້? ດົນແລ້ວເຮັດ. ຕອນນ້ອງແນນຍັງບໍ່ເສຍ. ອັນນີ້ໄດ໋. ໂດຍ ເຮັດໃຫ້ເພິ່ນຢູ່ນອນແຫຼະ. ເປັນໄຂ້ລະນອນຢູ່ນີ້ ກາງເວັນນີ້ມັນຮ້ອນນີ້ຢູ່ເຮືອນ. ຢູ່ໃຕ້ຕາລ່າງນີ້ເນາະ. ໂດຍ. ເອົາ ດຽວຖາມທາງອັນເຈົ້າກັນຊະເນາະ ທາງຜູ້ເປັນນ້າບ່າວ. ໂດຍ. ອັນທາງກ່ຽວກັບທາງນ້ອງປັອບ ຫຼືວ່າທາງຄອບຄົວນີ້ເປັນຈັ່ງໃດ? ຖາມທີ່ອ້າຍ ທາງອ້າຍຕິດຕາມເບິ່ງຢູ່ນຳກັນຫັ້ນນະ ຄອບຄົວເພິ່ນນີ້. ກໍລຳບາກແຫຼະ. ແບບວ່ານ້ອງເພິ່ນນະເປັນຄົນແບບໃດຫັ້ນນະ? ໂດຍ ເປັນແບບເຄີຍເຮັດວຽກງານນັ້ນແຫຼະ ເພິ່ນໃຫຍ່ມາ ແຕ່ລຳບາກຫັ້ນ ຕອນລາວຍັງນ້ອຍຫັ້ນລຳບາກ ລະບ່າວນີ້ແຫຼະເຄີຍລ້ຽງຫັ້ນນະ. ດຽວນີ້ຫັ້ນເພິ່ນໃຫຍ່ແດ່ ໄຄໆຢູ່ ລາວໄດ້ເຮັດວຽກ. ພໍລາວໄດ້ຫາກິນເອງຢູ່. ໂອ້ ແຕ່ວ່າຕອນຍັງນ້ອຍໆນັ້ນ ລາວນີ້ມາຢູ່ນຳເຈົ້າຊັ້ນບໍ່? ຢູ່ອັນຕອນພໍ່ລາວເສຍຢູ່ປີໜຶ່ງ ແລະແມ່ຫັ້ນພາເມືອເຮືອນ ອັນແມ່ທາງແມ່ລາວຫັ້ນ. ໂດຍ. ຕອນນັ້ນແມ່ອັນທາງແມ່ລາວຫັ້ນຍັງບໍ່ໄດ້ເສຍ ແລະພາເມືອ ພາເມືອກໍຊ່ຳຢູ່ເຮືອນລາວບ່າວນີ້ແຫຼະ ອັນຢູ່ບ້ານດຽວກັນນະ ຢູ່ກິນມາອາໄສຢູ່ພີ້. ໂອ້ ຄັນຊິເວົ້າກໍຍັງນ້ອຍນີ້ກໍ ເຈົ້ານີ້ເປັນຄົນດູແລເນາະ. ໂດຍ. ໂອ້ ລ້ຽງລູກອ້າຍແດ່ ກໍລ້ຽງລູກເຮົາແດ່ ໂອ້ຍ. ໂອ້ ພໍ່ລາວຈັ່ງວ່າຕິດອັນຢູ່ນີ້ຊະເນາະ. ໂດຍ. ແຕ່ເຮືອນລາວແຕ່ເກົ່ານີ້ ບ່ອນເຮືອນ ແຕ່ກ່ອນນີ້ປູກຢູ່ນີ້ຊະບໍ່? ໂດຍ. ແຕ່ພໍ່ລາວເສຍຫັ້ນແຫຼະ ຢູ່ປີໜຶ່ງຢູ່ນຳ ແລ້ວແມ່ພາໄປເມືອຢູ່ພຸ້ນ ແລ້ວກໍມ້າງອອກເຮືອນໂຕນີ້ແຫຼະ ເຮັດຕູ້ອັນເຮືອນນ້ອຍໆ ຊ່ຳຕູບໂຕນີ້ແຫຼະ. ເອົາເນາະ ເຫັນທີມງານເຂົ້າມານີ້ ເຈົ້າວ່າຊີ້ມືບັບໆນີ້ ເຈົ້າວ່າແມ່ນບໍ່ຈັກນີ້ພີ່ນ້ອງ ເຈົ້າວ່າເລື່ອງທີ່ດິນບໍ່ຈັກອັນນີ້ເນາະ. ໂດຍ. ໂອ້ ເອົາ ລຸ້ນຊົມເບິ່ງນຳກັນຊະເນາະ. ໂດຍ. ບໍ່ແນ່ເດ້ພີ່ນ້ອງ ເພາະວ່າທາງທີມງານໄດ້ໂອ້ລົມກັບທາງເຈົ້າຂອງທີ່ດິນແດ່ເນາະ ບາງທີມັນກໍເວົ້າຈາມາລະຍາດດີ ກໍຊິງ່າຍຢູ່ດອກເນາະ. ໄດ້ຍິນຂ່າວໆວ່າເຈົ້າຂອງດິນວ່າຊິປັນໃຫ້ຢູ່. ແບ່ງໃຫ້ຢູ່ເນາະ. ໂດຍ ມື້ວານນີ້ ແມ່ຕູ້ເພິ່ນເວົ້າຫັ້ນນະ. ໂດຍ. ວ່າຊິແບ່ງໃຫ້ຢູ່. ແຕ່ວ່າບໍ່ຮູ້ວ່າຊິແບ່ງໃຫ້ສ່ຳໃດເນາະ. ໂດຍ. ມັນກໍຂຶ້ນຢູ່ກັບເງິນຫັ້ນແຫຼະເນາະ. ແມ່ນ. ຂຶ້ນຢູ່ກັບເງິນ ຂຶ້ນຢູ່ກັບປັດໄຈວ່າເຮົາມີເທົ່າໃດ. ໂດຍ. ເພິ່ນກໍແບ່ງໃຫ້ເທົ່າທີ່ແບ່ງໄດ້ເນາະ. ອັນຊິເວົ້ານີ້ ດິນນີ້ໃນເຂດຄອບຄອງນີ້ ສ່ວນຫຼາຍນີ້ຈະ ຄົນຕ່າງຖິ່ນນີ້ຊິມາຢູ່ນີ້ເນາະ. ໂດຍ. ເປັນ ຕາມທີ່ເຮົາເບິ່ງ ຄຣິສຕຽນລະມາຍ້າຍຢູ່ພີ້ໝົດ. ບັດນີ້ໄດ້ກາຍເປັນແບບວ່າຢູ່ຂອງທີ່ດິນຄົນອື່ນເນາະ. ໂດຍ. ເພາະວ່າມັນມີເຂດໜຶ່ງກໍຄືເຂດຂອງທາງນ້ອງນ້ອຍທີ່ແມ່ຕູ້ລາວຫັ້ນເດ້ ເຮືອນຫຼັງອັນນັ້ນເດ້. ໂດຍ. ຢູ່ເຮົາມາຊ່ອຍເຮົາເຮັດຫ້ອງນ້ຳໃຫ້. ໂດຍ. ຕອນທີແລກນະຄິດວ່າລາວຢູ່ໃນດິນນັ້ນເຮືອນລາວ ເອົາໄປເອົາມາບັດບໍ່ແມ່ນ ເປັນເຈົ້າຂອງດິນທາງຄຣິສຕຽນນີ້. ໂດຍ. ດິນລາວໝົດແຫຼະຢູ່ນີ້. ກໍເລີຍ ມາຢູ່ອາໄສ ຊື້ອີກບາດນີ້ ຊື້ກໍຈັ່ງໄດ້ເຮັດເຮືອນຫັ້ນເດ້. ໂດຍ. ແຕ່ເກືອບ 20 ລ້ານພຸ້ນບໍ່ຈັກ ອັນນັ້ນກໍໜັກເຕີບຢູ່. 10 ປາຍ 15 ລ້ານຊື້ດິນ. ປະມານນີ້ແຫຼະເນາະ. ໂດຍ. 15 ລ້ານ ຕັ້ງເງິນນ້ອຍຕອນນັ້ນ. ຖືວ່າເປັນຄອບຄົວນີ້ມີແຕ່ຜູ້ຍິງ ທາງນ້ອງປັອບນີ້ເນາະ ທີ່ວ່າຜູ້ໃຫຍ່ແດ່ເນາະ. ໂດຍ. ນ້ອງປັອບ ແລ້ວຕໍ່ມານ້ອງສີຊັ້ນບໍ່? ອັນນ້ອງຊາຍ ເຖົ້າອາສັງຫັ້ນເນາະ. ພໍ່ໃຫຍ່ຢູ່ ພໍໄດ້ເຮັດວຽກຢູ່ ດຽວນີ້ຫັ້ນວຽກພັກແລ້ວ ບໍ່ໄດ້ເຮັດວຽກ. ແຕ່ວ່ານ້ອງຊາຍເນາະ ຜູ້ຊາຍນັ້ນຄືບໍ່ເຫັນເນາະ? ໄປຫຼິ້ນນຳໝູ່ແຫຼະ. ໄປຫຼິ້ນແລ້ວ ຍັງບໍ່ທັນເຫັນໜ້າເຫັນໜວດຢູ່ ພີ່ນ້ອງ ຈັກເທື່ອຢູ່. ນີ້ແຫຼະ ມາຢູ່ເຮືອນລາວບ່າວນີ້ຕະຫຼອດ. ດຽວນີ້ໄປຫຼິ້ນນຳໝູ່ແລ້ວ. ເບິ່ງກ່ອນຊະ ຖ້າວ່າມີໂອກາດແລ້ວຈັ່ງວ່າຊິໄດ້ອັນນີ້ເນາະ. ອັນນະ ເອົາ ມາພູດຄຸຍນຳກັນ ລໍລຸ້ນຊົມພີ່ນ້ອງເນາະ. ທາງປັອບບໍ່ຢູ່ກໍມີແຕ່ຖາມທາງນ້າບ່າວລາວນີ້ແຫຼະ. ເອີຍ ບາດນີ້ຊີ້ບັບໆເລີຍພີ່ນ້ອງເອີຍ. ຮຽບຮ້ອຍຈັກເດ້ນີ້ເນາະ ທາງບໍ່ບຸນນີ້. ເອົາ. ອັນຜູ້ນ້ອຍໆຫັ້ນລູກເຈົ້າບໍ່ນັ້ນນະ? ແມ່ນ ລູກຊາຍລະ. ຜູ້ທີສີ່ແລ້ວ. ຜູ້ທີສີ່ ອັນຜູ້ເສຍນັ້ນຄົນທີ ທີສາມ. ຜູ້ທີສາມບໍ່? ໂດຍ ທີສາມ. ເອົາ ໜ້າຈະປະມານຊ່ວງ 11 ໂມງເນາະ ແມ່ລາວມາເນາະ. ໂດຍ. ເບິ່ງກ່ອນຊະ ຄັນວ່າໄດ້ ອັນຊິໄດ້ ຈັ່ງຊິເຂົ້າມາໃໝ່ອີກຮອບໜຶ່ງເນາະ. ໂດຍ. ຮອບເຊົ້ານີ້ກະບໍ່ມີໃຜຢູ່ພີ່ນ້ອງເອີຍ ໄດ້ພູດຄຸຍກັບທາງນ້າບ່າວລາວ ນ້າບ່າວທາງພໍ່ເນາະ. ໂດຍ. ມື້ນັ້ນເຮົາກະໄດ້ຖາມນ້າບ່າວທາງຜູ້ເປັນແມ່ທາງນັ້ນກະ ນ້າບ່າວທັງສອງ. ເອົາ ມີແຕ່ວ່າເຮົາ ດຽວຊິໃຫ້ທາງລູກເຈົ້າໄປເອົາຂະໜົມຢູ່ໃນລົດໄດ້ເດີ. ໂດຍ. ເອົາ ເຮົາເດີນທາງໄປວຽກຕໍ່ອີກກ່ອນໄດ້ເດີ. ໂດຍ ເອົາ ຂອບໃຈຫຼາຍໆເດີ. ຂອບອົກຂອບໃຈທີ່ໄດ້ມາຢ້ຽມຢາມຄອບຄົວຂອງຫຼານເຮົາເດີ. ຂໍໃຫ້ຢູ່ດີມີແຮງ ສຸກກາຍສະບາຍໃຈ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີ. ໂດຍ ເອົາ ຂອບໃຈຫຼາຍໆເນາະ. ລາວຊື່ຫຍັງເກາະ? ແດນ. ຮະ? ໄປພີ່ລູກ ມາເອົາຂະໜົມນຳບໍ່ຊຽງໄປ. ບໍ່ໄດ້ເຂົ້າໂຮງຮຽນບໍ່? ຍັງຢູ່. ຈັກປີແລ້ວນີ້ຮະ? ອັນ 6 ປີ. 6 ປີ ເອົ້າ 7 ປີ ປີນີ້ແຫຼະ. 6 ປີເຂົ້າໂຮງຮຽນໄດ້ແລ້ວນີ້. ເຂົ້າແຕ່ບໍ່ມີ ມັນດື້ ມັນໄປ. ໂອ້ ບໍ່ໄດ້ເດ້ເນາະ. ມັນບໍ່ຄືອັນແບບຄູທາງຫວຽດນີ້ ມັນດູແລອີ່ຫຼີເດັກນ້ອຍ. ຄືວ່າແລ້ວຢູ່ພີ້ເພິ່ນກໍຄັນວ່າດື້ນີ້ເພິ່ນປ່ອຍໂລດໄດ໋ເນາະ. ໂດຍ. ເອົາ 6 ປີແລ້ວເນາະ ຮຽນປີໜ້າຊັ້ນກໍເຂົ້າໂຮງຮຽນເນາະ. ເອົາເບິ່ງກ່ອນ. ແດດເອົາແທ້ນີ້ພີ່ນ້ອງ. ໂອ້ ເອົາ ເອົາລູກອະ ນ້ຳອ້ອຍ ນ້ຳ ຂະໜົມ ຂະໜົມ. ໂດຍ ເອົາເດີອ້າຍເດີ. ໂດຍ ຂອບໃຈຫຼາຍ. ໂດຍ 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 ໄປເນາະ ເດີນທາງໄປວຽກຕໍ່ອີກກ່ອນ. ປັອບກໍຊິເປັນຊ່ວງແລງໆພຸ້ນແຫຼະພີ່ນ້ອງເນາະ. ໂຕເນາະ ຫຼັງໃຫຍ່ດີເຮືອນເຮົາເນາະ ຖົມໆເລີຍນີ້. ໄປ ຫັ້ນແຫຼະພີ່ນ້ອງເນາະ ມີແຕ່ວ່າດຽວຈັ່ງມາຕິດຕາມເບິ່ງນຳກັນອີກເນາະ ເຂດຂອງທາງນ້ອງປັອບເນາະ. ມື້ນີ້ມາບໍ່ມີໃຜມື້ນີ້ພີ່ນ້ອງ ກໍເລີຍຖາມສຳພາດພູດຄຸຍກັບທາງນ້າບ່າວລາວ ທາງຜູ້ເປັນຝ່າຍທາງພໍ່ລາວເນາະພີ່ນ້ອງເນາະ. ເອົາ ປະມານນີ້ກ່ອນເນາະພີ່ນ້ອງເນາະ ມີຈັ່ງໃດເພີ່ມເຕີມດຽວຈັ່ງມາວ່າມາຄຸຍນຳກັນ. ລາພີ່ລານ້ອງໄປກ່ອນ ບາຍບາຍເດີພີ່ນ້ອງເດີ ສະບາຍດີ.